ກໍລະນີທີ່ຊາວບ້ານພົບເຫັນຊ້າງປ່າຫຼາຍໂຕ ຢູ່ເຂດບ້ານຮະລາງ ເມືອງສາມັກຄີໄຊ ແຂວງອັດຕະປື ໃນວັນທີ 21 ເມສາທີ່ຜ່ານມາ, ເຊິ່ງຫ່າງຈາກເທດສະບານແຂວງອັດຕະປືປະມານ 15 ກິໂລແມັດ. ສາເຫດອັນແທ້ຈິງມັນຄືຫຍັງ? ຊາວບ້ານແຂວງອັດຕະປືໄດ້ກ່າວຕໍ່ເອເຊຍເສລີວ່າ ສາເຫດທີ່ແທ້ຈິງແມ່ນເນື້ອທີ່ປ່າໄມ້ຢູ່ແຂວງອັດຕະປື ອັນເປັນທີ່ຢູ່ອາໄສ ແລະ ແຫຼ່ງອາຫານຂອງຊ້າງປ່າຖືກບຸກລຸກຫຼາຍ, ໂດຍມີການໃຫ້ສຳປະທານທີ່ດິນປູກພືດອຸດສາຫະກຳຕ່າງໆ. ທ່ານຈະສັງເກດເຫັນຈຸດຢູ່ໃນພາບວິດີໂອນີ້ຖືກບຸກເບີກປູກພືດອຸດສາຫະກຳ, ເຊິ່ງແຕ່ກ່ອນປະມານ 15 ປີຄືນຫຼັງ, ເຂດດັ່ງກ່າວເປັນເນື້ອທີ່ປ່າໝົດ. ນອກຈາກນີ້, ພາບຖ່າຍທາງດາວທຽມກໍສະແດງໃຫ້ເຫັນເຖິງຄວາມແຕກຕ່າງຂອງປ່າໄມ້ ລະຫວ່າງປີ 2010 ແລະ ປີ 2026. ທ່ານສັງເກດເຫັນເນື້ອທີ່ປ່າໄມ້ປີ 2010 ຍັງມີຫຼາຍ ແລະ ຍັງອຸດົມສົມບູນ, ແຕ່ມາເບິ່ງເນື້ອທີ່ປ່າໄມ້ປີ 2026 ຖືກຕັດຈົນກ້ຽງ. ເຖິງຢ່າງໃດກໍຕາມ, ທາງອຳນາດການປົກຄອງແຂວງໄດ້ແຈ້ງເຕືອນໃຫ້ປະຊາຊົນທີ່ຢູ່ອາໄສໃນເຂດດັ່ງກ່າວ ແລະ ຜູ້ສັນຈອນໄປມາໃຫ້ເພີ່ມຄວາມລະມັດລະວັງໃນການອອກໄຮ່ໄປສວນ, ຫຼີກລ່ຽງການເຂົ້າໃກ້ ຫຼື ກະທຳການທີ່ເຮັດໃຫ້ຊ້າງຕົກໃຈ. ຫາກພົບເຫັນເຫດຜິດປົກກະຕິ, ໃຫ້ຟ້າວແຈ້ງອຳນາດການປົກຄອງບ້ານທັນທີ. ທີ່ຜ່ານມາໃນປີ 2020 ກໍມີຊ້າງປ່າອອກມາກິນພືດສວນຂອງປະຊາຊົນຢູ່ເຂດເມືອງຊານໄຊ ແຂວງອັດຕະປື.